ດີນະ. ມື້ນີ້ອາຈານກໍຈະມາສອນຕິວຂໍ້ສອບເນາະ ຫຼືວ່າກຣາຟິກ ໃຫ້ກັບນ້ອງໆທີ່ວ່າຍັງບໍ່ເຄີຍຮຽນ. ອາຈານຈະເອົາຕົວງ່າຍໆເຂົ້າມາກ່ອນ. ສະນັ້ນ ບໍ່ວ່າຈະເປັນການຟັງ ການອ່ານກໍຢ່າ, ສຳຄັນທີ່ສຸດກໍຕ້ອງເປັນຫົວຂໍ້. ເຊັ່ນ ກ່ອນອື່ນເຮົາຕ້ອງແປຫົວຂໍ້ແບບນີ້ໃຫ້ໄດ້ກ່ອນ. ຖ້າເຮົາແປບໍ່ໄດ້ຫົວຂໍ້ ເຮົາກໍບໍ່ຮູ້ເລືອກວ່າຂໍ້ໃດຈຶ່ງຖືກນະ. ສະນັ້ນຢູ່ໃນນີ້ເຮົາໄປເບິ່ງກ່ອນ ລາວເວົ້າວ່າຂໍ້ທີໜຶ່ງເນາະ 생활비를 가장 적게 쓴 날은 언제입니까? ເຂົາເຈົ້າເວົ້າວ່າ ເດືອນທີ່ເຂົາເຈົ້າໃຊ້ຄ່າໃຊ້ຈ່າຍ ຫຼື ຄ່າໃຊ້ຈ່າຍທີ່ເຮົາໃຊ້ໃນຊີວິດປະຈຳວັນຫັ້ນນະ ໜ້ອຍທີ່ສຸດແມ່ນເມື່ອໃດ ຫຼື ແມ່ນເດືອນໃດ? ສະນັ້ນ ກໍລະນີທີ່ຄຳຖາມເວົ້າແບບນີ້ ເຮົາແປໄດ້ຄຳຖາມແລ້ວ ໂຕໃດໜ້ອຍທີ່ສຸດກໍຄືໂຕນັ້ນຖືກ. ເບິ່ງຢູ່ໃນກຣາຟິກໂຕນີ້ເນາະ. ຢູ່ໃນການເລືອກຂອງກຣາຟິກຈະມີຢູ່ໃນສອງແບບ ຄືຖ້າວ່າມີຄຳວ່າ 가장 ໂອ້ ຂໍໂທດ ຄັນວ່າ 가장 ນະ ຄັນວ່າມີຄຳວ່າ 가장 ຫຼື 제일 ນີ້ຈະແປວ່າທີ່ສຸດແມ່ນບໍ່? ສະນັ້ນມັນຈະມີສອງແບບ ໜຶ່ງຄື 적다 ຫຼືວ່າ 많다 ແມ່ນບໍ່? 적다 ແປວ່າຫຍັງ? ໜ້ອຍແມ່ນບໍ່? 많다 ແປວ່າຫຼາຍແມ່ນບໍ່? ສະນັ້ນຢູ່ໃນບົດນີ້ ເມື່ອເຮົາ ຖ້າວ່າມີສອງຄຳສັບນີ້ຢູ່ໃນຫົວຂໍ້ ເຮົາກໍເບິ່ງວ່າມີຄຳວ່າໜ້ອຍບໍ່ ຫຼືວ່າຫຼາຍ. ຖ້າມີຄຳວ່າໜ້ອຍຄືກັບຕົວນີ້ແມ່ນບໍ່? ສະແດງວ່າການເລືອກ ເຮົາກໍເລືອກເອົາຕົວທີ່ໜ້ອຍທີ່ສຸດແບບນີ້. ຖ້າມີຄຳວ່າຫຼາຍຢູ່ໃນຫົວຂໍ້ເທິງນີ້ ເຮົາກໍເອົາຕົວທີ່ຫຼາຍທີ່ສຸດແບບນີ້ນະ. ສະນັ້ນ ໃຫ້ພວກນ້ອງສັງເກດເບິ່ງ ຢູ່ໃນນີ້ມີຄຳວ່າໜ້ອຍແມ່ນບໍ່? ສະແດງວ່າຕົວທີ່ຖືກກໍຄືເດືອນທີໜຶ່ງແມ່ນບໍ່? ສະນັ້ນຄຳຕອບຢູ່ໃນຂໍ້ທີໜຶ່ງ ແບບນີ້. ເຮົາເລືອກໄດ້ໄວ ແລະ ງ່າຍ ແຕ່ເຮົາຕ້ອງແປຫົວຂໍ້ໃຫ້ໄດ້. ຖ້າເຮົາແປຫົວຂໍ້ບໍ່ໄດ້ ມັນກໍຈະຍາກ ບໍ່ຮູ້ວ່າເລືອກຂໍ້ໃດມັນຈຶ່ງຖືກນະ. ບາດນີ້ຂໍ້ຕໍ່ໄປ ຂໍ້ນີ້ເຂົາຈະເວົ້າວ່າ 다음 사람들의 새해 소망을 조사한 것입니다. 사람들이 가장 바라는 것은 무엇입니까? ຢູ່ໃນນີ້ ສ່ວນຫຼາຍນະ ຢູ່ໃນແຕ່ລະປະໂຫຍກ ຖ້າວ່າມີສອງ what ແບບນີ້ຫັ້ນນະ ຖ້າວ່າມີສອງ what ແບບນີ້ ສ່ວນຫຼາຍ what ທາງໜ້າຈະເປັນຕົວທີ່ເຂົາເຈົ້າອະທິບາຍກ່ຽວກັບຕົວນີ້ຊື່ໆ ສ່ວນ what ທີສອງນີ້ ສ່ວນ what ທີສອງຕົວນີ້ເນາະ ແມ່ນຈຶ່ງເປັນຕົວທີ່ວ່າເຮົາຕ້ອງເອົາໄປຊອກ ຫຼືວ່າໄປເລືອກຈຶ່ງຖືກຕ້ອງ. ແຕ່ກ່ອນອື່ນເຮົາໄປແປຫົວຂໍ້ກ່ອນນະ ເຮົາໄປເບິ່ງກ່ອນ ຢູ່ໂຕທາງໜ້າ 다음 사람들의 새해 ແປວ່າປີໃໝ່ແມ່ນບໍ່? ປີໃໝ່ 소망 ແມ່ນຄາດຫວັງ ຄາດຫວັງ ຫຼື ຄວາມຫວັງ ຄວາມຄາດຫວັງຂອງເຮົາແມ່ນບໍ່? 조사한다 ການວິໄຈ ການວິໄຈ 것 ການແມ່ນບໍ່? ຫຼືວ່າສິ່ງ ແບບນີ້ແມ່ນບໍ່? ສະນັ້ນ ເຂົາຈະເວົ້າວ່າ ໂຕຄຳສັບທາງໜ້າຈະງ່າຍໜ້ອຍໜຶ່ງ ຈະບໍ່ໄດ້ແປນະ. ເຊັ່ນ ຕໍ່ໄປນີ້ແມ່ນການວິໄຈຂອງຄວາມຄາດຫວັງຢູ່ໃນປີໃໝ່ຂອງຄົນຫຼາຍໆຄົນ. ແລ້ວປະໂຫຍກຕໍ່ໄປເວົ້າວ່າ 사람들이 가장 바라는 것은 무엇입니까? ອັນນີ້ກໍຄືກັນເນາະ ຫວັງວ່າ ຫຼື ຄາດຫວັງຄືກັນຫັ້ນແຫຼະເນາະ ຄາດຫວັງ ມັນແປຄືກັນໄດ້. ສະນັ້ນ ຄົນສ່ວນຫຼາຍເຂົາເຈົ້າຫັ້ນນະ ຄາດຫວັງ ຢາກໄດ້ຫຍັງ ຢາກໄດ້ຫຍັງທີ່ສຸດ ແມ່ນບໍ່? ອັນນີ້ກໍມີທີ່ສຸດຄືກັນ ແມ່ນບໍ່? ສະນັ້ນ ຖ້າມີແບບນີ້ 가장 ກໍຄືທີ່ສຸດແລ້ວ. ສະນັ້ນທີ່ສຸດຢູ່ໃນນີ້ຕົວໃດ? ຕົວໃດຫຼາຍທີ່ສຸດ? ໂຕທີ່ຫຼາຍທີ່ສຸດແມ່ນຫຍັງ? ເບິ່ງຢູ່ໃນນີ້ ອັນນີ້ແມ່ນ 21 19 16 ບໍ່ຕ້ອງແປຄຳສັບກໍໄດ້ນະ 41 3. ບາດນີ້ ເຮົາເບິ່ງ ເຮົາເຫັນຕົວເລກ ເຮົາຮູ້ວ່າຕົວໃດຫຼາຍທີ່ສຸດ ຕົວນີ້ແມ່ນບໍ່? ສະນັ້ນຕົວນີ້ຫຼາຍທີ່ສຸດ ໂຕນີ້ຢູ່ຂໍ້ໃດ ເຮົາຄ່ອຍເອົາຄຳສັບນີ້ໄປຊອກ. 가정의 행복 ກໍຄືຄວາມສຸກຂອງຄອບຄົວນະ. ໂຕນີ້ແມ່ນຄວາມສຸກຂອງຄອບຄົວ. ສະນັ້ນ ຄວາມສຸກຂອງຄອບຄົວຢູ່ໃສ? ຂໍ້ທີໜຶ່ງ 자기 자신의 능력을 높이는 것 ແມ່ນບໍ່? ແມ່ນບໍ່? ບໍ່ແມ່ນ ແມ່ນບໍ່? 자기 자신의 능력을 높이는 것 ເຂົາເຈົ້າຍັງມີຄວາມສາມາດຂອງຕົວເອງໃຫ້ມັນສູງຂຶ້ນ ຫຼື ຄວາມສາມາດຂອງຕົວເອງໃຫ້ເກັ່ງຂຶ້ນ ແມ່ນບໍ່? ບໍ່ແມ່ນ. ຂໍ້ທີສອງ 아프기 하지 건강하게 사는 것 ແມ່ນການທີ່ເຮົາອາໄສດ້ວຍທີ່ວ່າເຮົາບໍ່ເຈັບ ຫຼື ສຸຂະພາບແຂງແຮງ ມັນກໍບໍ່ແມ່ນ ເພາະອັນນີ້ແມ່ນຄວາມສຸກຂອງຄອບຄົວ ແມ່ນບໍ່? ຂໍ້ສາມ 돈을 많이 벌어 부자가 되는 것 ແມ່ນການກາຍເປັນຄົນລວຍ ຫຼື ຫາເງິນໃຫ້ຫຼາຍໆ ແມ່ນບໍ່? ສະນັ້ນຢູ່ໃນໝວດນີ້ 부자 부자 ກໍຄືຄົນລວຍນະ ຄົນລວຍ. ສະນັ້ນ 벌다 ກໍຄືຫາເງິນໃຫ້ຫຼາຍໆ ແລ້ວກາຍເປັນຄົນລວຍ ແບບນີ້ແມ່ນບໍ່? ມັນບໍ່ແມ່ນ ແມ່ນບໍ່? ຂໍ້ທີສີ່ ຂໍ້ທີສີ່ແມ່ນ 가족과 편안하고 행복하게 사는 것 ແມ່ນການດຳລົງຊີວິດທີ່ມີຄວາມສຸກ ແລະ ກໍສະດວກສະບາຍ. ສະນັ້ນແມ່ນບໍ່? ແມ່ນບໍ່? ຄຳຕອບຄືຂໍ້ທີສີ່ຈຶ່ງຖືກ. ໂຕນີ້ເປັນໂຕທີ່ຖືກ. ສະນັ້ນເຮົາແປ ເຮົາເລືອກ ເຮົາຕ້ອງແປຫົວຂໍ້ໃຫ້ໄດ້. ຖ້າເຮົາແປຫົວຂໍ້ບໍ່ໄດ້ ມັນກໍຍາກສຳລັບການຟັງການອ່ານກໍຍາກນະ. ໂອເຄ ພົບກັນຢູ່ໃນວິດີໂອໃໝ່ນະ. ມື້ນີ້ອາຈານມີແຕ່ສອນສອງຂໍ້ນະ.